ສະບາຍດີທຸກຄົນ, ມື້ນີ້ເລຈະມາປັ່ນເນາະ ງົບຢູ່ 100 ຫຼຽນ. ໃນ 100 ຫຼຽນນີ້ເຮົາຈະອອກເປັນສອງອໍເດີເນາະທຸກຄົນ, ກໍຄື 25 ຫຼຽນ ແລະ 75 ຫຼຽນ ຖ້າເຮົາພາດໃນໄມ້ທີສອງເນາະ. ແຕ່ຖ້າວ່າເຮົາວິນເນາະ ເຮົາຈະເອົາກຳໄລໄປເນາະ, ແລ້ວກະຖ້າເຮົາວິນອີກ ເຮົາກໍຈະຢຸດເນາະທຸກຄົນ ເພາະວ່າບໍ່ຢາກຢູ່ກັບຕະຫຼາດດົນເນາະ. ດຽວມາເບິ່ງວ່າເຮົາຈະສາມາດສ້າງກຳໄລໃນກະດານເທຣດ VX Trade ໄດ້ບໍ່ເນາະ. ແລ້ວຄລິບນີ້ເນາະທຸກຄົນ ເຮັດມາເພື່ອກໍລະນີສຶກສາເນາະ, ບໍ່ໄດ້ຊັກຊວນໃຜເຂົ້າມາລົງທຶນແຕ່ຢ່າງໃດເນາະ, ເພາະວ່າການລົງທຶນເນາະ ທຸກຄົນຮູ້ດີຢູ່ແລ້ວເນາະ ມັນມີຄວາມສ່ຽງເນາະ. ໂອເຄ ສຳລັບອໍເດີນີ້ເນາະ ດຽວຈະຂໍຕາມຂາຍບາດໜຶ່ງເນາະທຸກຄົນ. ສາເຫດທີ່ຕາມຂາຍເນາະ ເພາະວ່າແນວຮັບມັນຢູ່ລຸ່ມນີ້ເນາະ, ມັນກໍມີໂອກາດທີ່ຈະລົງມາຫາແນວຮັບເນາະທຸກຄົນ. ດຽວມາເບິ່ງວ່າມັນຈະລົງມາຫາແນວຮັບບໍ່ ຫຼືວ່າມັນຈະສ້າງແນວຮັບໃໝ່ແລ້ວຜັກດັນລາຄາຂຶ້ນໄປເນາະ. ມັນພະຍາຍາມຜັກດັນລາຄາຂຶ້ນເນາະທຸກຄົນ, ແຕ່ບໍ່ເປັນຫຍັງເນາະ, ເຮົາຍັງມີໂອກາດອໍເດີທີສອງເນາະ. ລົງມາໄດ້ບໍ່? ໂອເຄ ນິ່ງໄວ້. ໂອເຄ ວິນເນາະທຸກຄົນ. ປ້າ ທຸກຄົນບໍ່ຄິດວ່າມັນຈະລົງມາໄດ້ເນາະ, ກະຖືວ່າຍັງວິເຄາະຖືກຢູ່ເນາະ. ດຽວອໍເດີທີສອງເນາະ ເຮົາຈະໄປທີ່ 23.75 ເນາະທຸກຄົນ, ເອົາກຳໄລໄປເນາະ. ຖ້າວ່າເຮົາວິນ ກໍຄືເຮົາຈະຢຸດເນາະ 23.75. ໂອເຄ ດຽວອໍເດີນີ້ເນາະ ດຽວຂໍຜ່ານກ່ອນເນາະ. ຖ້າ ໂອເຄ ແຮງຂາຍມາຫຼາຍ ດຽວເຮົາຈະອອກໃນອໍເດີນີ້ເລີຍເນາະ. ໂອເຄ ເຮົາຕາມຂາຍເລີຍທຸກຄົນ. ຕອນແລກຄິດວ່າຈະຜ່ານເນາະ ເພາະວ່າມັນແທ່ງທຽນກັບເນື້ອທຽນມັນປິດສ່ຳກັນນະທຸກຄົນ, ເພາະວ່າແທ່ງລໍຖ້າກັບແທ່ງໂຕນີ້ ແທ່ງກ່ອນໜ້າເນາະ ມັນປິດສ່ຳກັນ. ສະນັ້ນເລຈຶ່ງວ່າຂໍຜ່ານ, ແຕ່ວ່າໃນຊ່ວງທ້າຍມັນມີແຮງຂາຍເຂົ້າມາ ເລຈຶ່ງຂໍກົດຂາຍເນາະ. ການເທຣດເນາະທຸກຄົນ ບໍ່ວ່າໃຜກໍຕາມເນາະ ບໍ່ມີດອກເນາະທີ່ວ່າຈະສາມາດຊະນະໄດ້ທຸກອໍເດີເນາະ. ສະນັ້ນເຮົາຕ້ອງເອົາອອກອໍເດີທີ່ເຮົາໝັ້ນໃຈຈຶ່ງອອກອໍເດີເນາະທຸກຄົນ. ສາມ ສອງ ໜຶ່ງ ໂອເຄ ວິນ. ສຳລັບມື້ນີ້ເນາະ ເຮົາກໍມີກຳໄລຢູ່ທີ່ 46.32 ເນາະທຸກຄົນ. ໂອເຄແລ້ວນະທຸກຄົນ, ດຽວເລຈະຂໍຢຸດກ່ອນເນາະ ເພາະວ່າມີກຳໄລແລ້ວ 46.32. ຖ້າມາຄູນເປັນເງິນກີບກໍຫຼາຍເຕີບເລີຍທຸກຄົນ. ຖ້າເປັນຄູນເງິນກີບເນາະ 46.32 ປັດຈຸບັນນີ້ເລດຢູ່ທີ່ 22 ເນາະ. ເລຈະຂໍໄລ່ສະເລ່ຍແລ້ວເນາະ ຄື 22 ຫຼຽນເນາະ ເທົ່າມາ ນີ້ທຸກຄົນ ລ້ານປາຍທຸກຄົນ. ຖືວ່າໂອເຄ ຢຸດໄດ້ເນາະທຸກຄົນ. ໂອເຄ ສຳລັບມື້ນີ້ກໍຈົບພຽງເທົ່ານີ້ເນາະທຸກຄົນ. ບາຍບາຍ.